ສະບາຍດີທ່ານຜູ້ຊົມ ກັບສູ່ການສອບຖາມກັບຂ້າພະເຈົ້າແມັກ. ໃນຂອງ EP ນີ້ ເຮົາຈະມາໂອ້ລົມ ພູດຄຸຍ ວິເຄາະກັນ ກ່ຽວກັບໂຄງການລົດໄຟຄວາມເລັວສູງໃນປະເທດໄທ ທີ່ວ່າກໍເປັນສ່ວນໜຶ່ງຂອງໂຄງການ BRI ຂອງຈີນ ທ່ານຜູ້ຊົມ. ແຕ່ວ່າເປັນຫຍັງເນາະ ປະເທດໄທກໍຄື 10-20 ປີ ເຮົາກໍຍັງບໍ່ເຫັນວ່າຈະສຳເລັດ, ແຕ່ວ່າທີ່ສຳຄັນກໍຄືເລື່ອງຂອງການເຈລະຈາ ທ່ານຜູ້ຊົມ. ເຮົາຈະມາໂອ້ລົມພູດຄຸຍກັນ ເຈາະເລິກກັນກ່ຽວກັບເລື່ອງຂອງການເຈລະຈາພູດຄຸຍເບື້ອງຫຼັງວ່າໄທນັ້ນໄດ້ມີການເຈລະຈາທີ່ວ່າຊານສະຫຼາດ ຫຼືວ່າໄດ້ປຽບເຖິງຂະໜາດໃດ ທ່ານຜູ້ຊົມ. ຖ້າທຽບກັບອິນໂດເນເຊຍ ກໍຄືກໍ່ສ້າງຕັ້ງແຕ່ປະມານປີ 2016 ເນາະ ແລ້ວກໍສຳເລັດໃນປີ 2023 ປະມານ 8 ປີ. ສປປ ລາວ ກໍກໍ່ສ້າງ 2016 ແລ້ວກໍສຳເລັດກໍຄື 2021 ກໍປະມານ 5 ປີ ທ່ານຜູ້ຊົມ. ມາເລເຊຍກໍປະມານ 2017 ຫາ 19 ເນາະ ທີ່ວ່າໄດ້ເລີ່ມກໍ່ສ້າງຈິງຈັງ ແລ້ວກໍຄາດວ່າປະມານປີ 2027 ຈະມາເຖິງນີ້ຈະສຳເລັດ ກໍປະມານ 8 ຫາ 10 ປີ ທ່ານຜູ້ຊົມ. ນີ້ຄືໄລຍະເວລາການກໍ່ສ້າງຂອງທັງສາມປະເທດ ທີ່ວ່າກໍເປັນສ່ວນໜຶ່ງຂອງໂຄງການ BRI ໜຶ່ງແຖບໜຶ່ງເສັ້ນທາງຂອງຈີນເນາະ ທີ່ວ່າສ້າງສຳເລັດໄວ ທ່ານຜູ້ຊົມ, ແຕກຕ່າງກັບປະເທດໄທ. ແຕ່ວ່າກໍແນ່ນອນ ເລື່ອງຂອງເງິນທຶນ, ພາລະໜີ້ ແລ້ວກໍການຄວບຄຸມໂຄງການຕ່າງໆ ກໍອາດຈະບໍ່ເຕັມຮ້ອຍ ທ່ານຜູ້ຊົມ, ເນື່ອງຈາກວ່າໄດ້ມີຈີນນັ້ນເຂົ້າມາປ່ອຍເງິນກູ້ ແລ້ວກໍເຂົ້າມາຖືຫຸ້ນ ທ່ານຜູ້ຊົມ, ກໍມີບົດບາດໃນເລື່ອງຂອງການຄວບຄຸມສະຖານີ ແລ້ວກໍ ຫຼືວ່າລະບົບລາງຕ່າງໆ ທ່ານຜູ້ຊົມ, ເຊິ່ງແຕກຕ່າງຈາກໄທເນາະ ທີ່ວ່າລົງເງິນເອງ ແລ້ວກໍມີສິດໃນການຄວບຄຸມເອງ 100% ທ່ານຜູ້ຊົມ. ເຊິ່ງເຮົາຈະມາເຈາະເລິກກັນເນາະວ່າ ໄທນັ້ນໄດ້ມີການເຈລະຈາແບບໃດ ທ່ານຜູ້ຊົມ, ຈຶ່ງເຮັດໃຫ້ໄດ້ປຽບ ແລ້ວກໍຈະມີການເຈລະຈາທີ່ວ່າຊານສະຫຼາດເຖິງຂະໜາດໃດ. ແນ່ນອນເນາະ ຖ້າວ່າໄທຢາກສຳເລັດເລັວ ກໍໃຫ້ຈີນຊ່ວຍເຫຼືອ, ເພາະວ່າຈີນນັ້ນກໍຕ້ອງການໃຫ້ໄທສຳເລັດໄວໆຢູ່ແລ້ວ ແມ່ນບໍ່ທ່ານຜູ້ຊົມ? ເພາະໄທນັ້ນກໍເປັນຈຸດຍຸດທະສາດທີ່ວ່າສຳຄັນສຳລັບຈີນ ທ່ານຜູ້ຊົມ. ແຕ່ວ່າໄທກໍຄືບໍ່ເອົາເນາະ, ເພາະວ່າໄທນັ້ນປັດຈຸບັນໂຄງສ້າງພື້ນຖານກໍດີຢູ່ແລ້ວ ແມ່ນບໍ່ທ່ານຜູ້ຊົມ? ການໄປມາຫາສູ່ ການຄົມມະນາຄົມຂົນສົ່ງຕ່າງກໍສະດວກທີ່ສຸດແລ້ວທ່ານຜູ້ຊົມ, ບໍ່ຈຳເປັນທີ່ວ່າຈະຕ້ອງມີເລັ່ງກໍໄດ້ ແມ່ນບໍ່ທ່ານຜູ້ຊົມ? ແຕ່ວ່ານີ້ກໍຄືຂອງແຖມເນາະ ທີ່ວ່າຈະຍົກລະດັບໄປອີກຂັ້ນທ່ານຜູ້ຊົມ, ບໍ່ເຖິງຂັ້ນວ່າເປັນໂຕຫຼັກທີ່ວ່າໄທຈຳເປັນຕ້ອງມີບໍ່ທ່ານຜູ້ຊົມ? ແລ້ວກໍໄທກໍລົງເງິນເອງເນາະ, ບໍ່ຕ້ອງການຄວາມຊ່ວຍເຫຼືອຈາກຈີນທີ່ວ່າຈະຕ້ອງແບກຮັບພາລະໜີ້ ຫຼືວ່າເສຍການຄວບຄຸມໃຫ້ຈີນໄປທ່ານຜູ້ຊົມ. ສະນັ້ນເຮົາຈະໄປເບິ່ງເນາະວ່າໄທນັ້ນມີການເຈລະຈາແນວໃດ ຖືວ່າມີການເຈລະຈາທີ່ວ່າຊານສະຫຼາດ ແລ້ວກໍໄດ້ປຽບເຖິງຂະໜາດໃດທ່ານຜູ້ຊົມ. ເຮົາມາເລີ່ມທີ່ສິດທິໃນການດຳເນີນງານທ່ານຜູ້ຊົມ. ໄທນັ້ນລົງທຶນກໍ່ສ້າງໂຄງສ້າງພື້ນຖານເອງທັງໝົດທ່ານຜູ້ຊົມ, ກອບວົງເງິນເບື້ອງຕົ້ນຢູ່ທີ່ປະມານ 179,000 ລ້ານບາດ, ຈຶ່ງເປັນເຈົ້າຂອງໂຄງສ້າງ 100% ທ່ານຜູ້ຊົມ. ຂໍ້ມູນກໍມາຈາກໄທ PBS ເນາະ, ເຊິ່ງເປັນສຳນັກຂ່າວຫຼັກຂອງໄທຢູ່ແລ້ວ. ເຊິ່ງພາຍໃຕ້ຂໍ້ຕົກລົງນີ້ ຈີນນັ້ນເປັນຝ່າຍທີ່ວ່າໃຫ້ຄວາມຮູ້, ຖ່າຍທອດເທັກໂນໂລຢີຂັ້ນສູງໃນເລື່ອງຂອງການຕິດຕັ້ງລະບົບລາງ, ລະບົບໄຟ ແລະກໍໂຄງສ້າງພື້ນຖານ ເຊັ່ນວ່າສະພານ ຫຼືວ່າອຸໂມງທ່ານຜູ້ຊົມ, ເຊິ່ງກໍເປັນຜູ້ຖ່າຍທອດເທັກໂນໂລຢີໃຫ້ກັບໄທ ແລ້ວກໍໄທນັ້ນກໍໄດ້ມີຜູ້ຮັບເໝົາ ແລ້ວກໍວິສະວະກອນ ແລະງານຕ່າງໆທີ່ວ່າກໍ່ສ້າງເອງທ່ານຜູ້ຊົມ. ເຊິ່ງໂຄງການບໍລິຫານງານ ແລະກໍການເດີນລົດໄຟນັ້ນ ໄລຍະແລກນັ້ນໄດ້ເຄີຍກຳນົດໃຫ້ຕັ້ງອົງກອນອິດສະຫຼະພາຍໃຕ້ ລຟທ ຫຼືວ່າລົດໄຟແຫ່ງປະເທດໄທທ່ານຜູ້ຊົມ ມາບໍລິຫານຈັດການເດີນລົດໄຟຄວາມເລັວສູງ. ແຕ່ວ່າປັດຈຸບັນນັ້ນກໍໄດ້ມີການປັບປ່ຽນແຜນເປັນຮູບແບບຂອງ PPP ກໍຄືຮ່ວມທຶນກັບເອກະຊົນທ່ານຜູ້ຊົມ, ເຊິ່ງເປັນເອກະຊົນຂອງປະເທດໄທເອງແມ່ນບໍ່ທ່ານຜູ້ຊົມ? ກໍໄທກໍເປັນເຈົ້າຂອງ 100% ນັ້ນແຫຼະ, ແຕ່ວ່າເປັນພາກລັດກັບເອກະຊົນເນາະ ທີ່ວ່າຮ່ວມທຶນກັນແບບ PPP. ເຊິ່ງກະຊວງຄົມມະນາຄົມນັ້ນໄດ້ມອບໃຫ້ ລຟທ ດຳເນີນການຊອກຫາຜູ້ທີ່ຮ່ວມທຶນເອກະຊົນສຳລັບງານເດີນລົດໄລຍະທີ 2 ກໍຄືນະຄອນລາຊະສີມາຫາໜອງຄາຍທ່ານຜູ້ຊົມ, ວົງເງິນປະມານ 70,000 ລ້ານບາດ ເພື່ອລົດພາລະງົບປະມານຂອງລັດໄດ້ 23%. ກໍຄືເປັນນະໂຍບາຍ ແລ້ວກໍເປັນກົນລະຍຸດໃນປະເທດໄທທີ່ວ່າຮອບຄອບ ກໍຄືບໍລິຫານຄວາມສ່ຽງຂອງພາກລັດເນາະ, ກໍຄືລົດພາລະຂອງລັດຖະບານເອງ, ກໍຄືໃຫ້ປະເທດໄທນີ້ແຫຼະ ກໍຍັງເປັນຄົນໄທຄືເກົ່າ 100%, ແຕ່ວ່າເປັນເອກະຊົນຂອງໄທທ່ານຜູ້ຊົມ ໄດ້ມາຮ່ວມກັນ ໄດ້ມີສ່ວນຮ່ວມທ່ານຜູ້ຊົມ, ກໍໄດ້ລົດພາລະ ແລ້ວກໍງົບປະມານຂອງລັດໄປອີກທ່ານຜູ້ຊົມ. ເຊິ່ງມາດຕະການພາຍໃນໃນການຮອງຮັບການດຳເນີນງານໄດ້ແກ່ ລັດຖະບານນັ້ນເປັນຜູ້ພັດທະນາພື້ນທີ່ເຊີງພານິດລິມທາງເອງ ເພື່ອສ້າງລາຍໄດ້ພາຍໃນປະເທດໄທທ່ານຜູ້ຊົມ, ກຳນົດໃຫ້ຜູ້ຮັບເໝົາວັດສະດຸຫຼັກ ແລະກໍແຮງງານກໍ່ສ້າງນັ້ນ ເປັນຄົນໄທ ທ່ານຜູ້ຊົມ. ວົງເລັບກໍຄືຫ້າມນຳເຂົ້າແຮງງານຈາກຈີນ ຍົກເວັ້ນແຕ່ວ່າຜູ້ຊ່ຽວຊານທີ່ຈຳເປັນ ແມ່ນບໍ່ທ່ານຜູ້ຊົມ? ເຊິ່ງກໍແນ່ນອນເນາະ ຜູ້ທີ່ເຂົ້າມາຖ່າຍທອດເຕັກໂນໂລຢີ ຜູ້ທີ່ໃຫ້ອົງຄວາມຮູ້ ເຊິ່ງກໍເປັນຜູ້ຊ່ຽວຊານຈາກຈີນ ແຕ່ວ່າຫຼັກໆແລ້ວກໍຄືຜູ້ຮັບເໝົາວັດສະດຸຕ່າງໆ ກໍພາຍໃນປະເທດໄທ ທ່ານຜູ້ຊົມ. ແລ້ວກໍພື້ນທີ່ລິມທາງທີ່ວ່າເປັນເຊີງພານິດເນາະ ລັດຖະບານຈະເປັນຜູ້ພັດທະນາເພື່ອສ້າງລາຍໄດ້ໃຫ້ກັບປະເທດໄທ ທ່ານຜູ້ຊົມ. ໂອ້ ກໍເປັນການຕໍ່ລອງ ການເຈລະຈາທີ່ວ່າໄດ້ຜົນປະໂຫຍດລ້ວນໆ ທ່ານຜູ້ຊົມ ແລ້ວກໍໄດ້ຄວາມຮູ້ຈາກຜູ້ຊ່ຽວຊານຈາກຈີນ ລວມເຖິງການກຳກັບດູແລ ແລະ ກຳນົດໃຫ້ໂຄງສ້າງພື້ນຖານ ແລະ ລະບົບທັງໝົດນັ້ນສອດຄ່ອງກັບມາດຕະຖານຄວາມປອດໄພຂອງໄທ ທ່ານຜູ້ຊົມ. ກໍແນ່ນອນເນາະວ່າໄທນັ້ນກໍໝັ້ນໃຈໃນມາດຕະຖານຂອງໄທ ໃນເລື່ອງຂອງລະບົບໂຄງສ້າງພື້ນຖານຕ່າງໆ. ຖະໜົນທາງກໍເຫັນມາດີແລ້ວ ທ່ານຜູ້ຊົມ ກໍຄືມາດຕະຖານຫຼາຍ. ເລື່ອງຂອງລົດໄຟເຊັ່ນດຽວກັນ ກໍໃຫ້ກຳນົດໃນມາດຕະຖານຂອງປະເທດໄທ ທ່ານຜູ້ຊົມ ຖືວ່າມີຄວາມປອດໄພທີ່ສຸດ. ຕໍ່ມາກໍຄືເລື່ອງຂອງການຖ່າຍທອດເທັກໂນໂລຢີ ທ່ານຜູ້ຊົມ. ໄທນັ້ນເຈລະຈາຮັບເທັກໂນໂລຢີລົດໄຟຄວາມເລັວສູງຈາກຈີນ ໂດຍຈີນນັ້ນຕົກລົງໃຫ້ຫຼັກການທີ່ວ່າຈະແບ່ງປັນເທັກໂນໂລຢີ, ທັກສະ ແລະ ກໍຄວາມຮູ້ທີ່ກ່ຽວຂ້ອງກັບການກໍ່ສ້າງ HSR ຫຼືວ່າ High Speed Rail ກໍຄືທາງລົດໄຟຄວາມເລັວສູງ ທ່ານຜູ້ຊົມ ໃຫ້ກັບປະເທດໄທໃນ 11 ດ້ານສຳຄັນ ທ່ານຜູ້ຊົມ. ການກໍ່ສ້າງງານລາງ, ການວາງລາງ, ການອອກແບບສະຖານີ ແລະ ກໍການສ້າງສະພານ, ລວມເຖິງການກໍ່ສ້າງອຸໂມງເປັນຕົ້ນ ທ່ານຜູ້ຊົມ. ເຊິ່ງການຖ່າຍໂອນເທັກໂນໂລຢີນີ້ຈະດຳເນີນຜ່ານການແບ່ງປັນສິດທິບັດໃນໃບອະນຸຍາດ, ລວມເຖິງການແລກປ່ຽນຂໍ້ມູນ ແລະ ກໍຄວາມຊ່ຽວຊານ ຜ່ານໂປຣແກຣມຝຶກອົບຮົມ, ເວີກຊັອບ ແລະ ກໍທຸລະກິດຮ່ວມວິໄຈທົດສອບລະຫວ່າງໄທ-ຈີນ ທ່ານຜູ້ຊົມ. ໄທນັ້ນຍັງສົ່ງບຸກຄະລາກອນໄປອົບຮົມກັບຈີນ ເພື່ອຮັບເທັກໂນໂລຢີການອອກແບບການກໍ່ສ້າງລົດໄຟຄວາມເລັວສູງ. ຕົວຢ່າງເຊັ່ນ ຈີນຈະອອກແບບຂະບວນລົດໃຫ້ກັບໄທ ພິຈາລະນາ ແລະ ຜະລິດໃນປະເທດໄທ ຕາມແນວທາງການຖ່າຍທອດແບບໂນຮາວ ທ່ານຜູ້ຊົມ. ເຊິ່ງການໄດ້ເທັກໂນໂລຢີໃນຄັ້ງນີ້ເປັນຜົນມາຈາກນະໂຍບາຍທີ່ວ່າໄທນັ້ນໃຊ້ງົບປະມານພາຍໃນປະເທດເອງ, ປະຕິເສດເງິນກູ້ຈາກຈີນ, ກໍຄືໄທນັ້ນເລືອກໃຊ້ເງິນທຶນຂອງພາກລັດ ແລະ ກໍເອກະຊົນຂອງໄທເອງ, ເຊິ່ງຈີນກໍເບິ່ງວ່າຊ່ວຍລົດຄວາມສ່ຽງໃຫ້ກັບຈີນ, ຈຶ່ງຍອມເຈລະຈາຖ່າຍທອດອົງຄວາມຮູ້ໃຫ້ກັບປະເທດໄທ. ຖ້າເຮົາມາສະຫຼຸບປຽບທຽບກັບເພື່ອນບ້ານກໍຄື ເລື່ອງຂອງການຄວບຄຸມໜີ້ ກໍຄືໄທນັ້ນເຮັດໄດ້ດີ ແລະ ກໍສູງ ທ່ານຜູ້ຊົມ, ເນື່ອງຈາກວ່າເປັນໜີ້ພາຍໃນປະເທດເອງແມ່ນບໍ່? ກູ້ເງິນຈາກໃນປະເທດໄທເອງ ກໍຄືຈາກເອກະຊົນ ແລ້ວກໍທະນາຄານ ຫຼືວ່າແຫຼ່ງຕ່າງໆໃນໄທເອງ ກໍຄືບໍ່ເປັນໜີ້ຈີນ ທ່ານຜູ້ຊົມ. ການຖ່າຍທອດເທັກໂນໂລຢີຈາກຈີນ ໄທນັ້ນກໍໄດ້ຮັບເປັນຢ່າງດີ ກໍຄືຖືວ່າຢູ່ໃນຂັ້ນສູງ. ການຄວບຄຸມໂຄງການ ກໍຄືໄທນັ້ນມີສິດຄວບຄຸມເອງ 100% ທ່ານຜູ້ຊົມ. ຖ້າເປັນຂອງລາວ ກໍຄືການຄວບຄຸມໜີ້ກໍຖືວ່າຕ່ຳເນາະ ເນື່ອງຈາກວ່າຍັງກູ້ຈາກຈີນຫຼາຍ ທ່ານຜູ້ຊົມ ແລ້ວກໍມີໜີ້ສິນທີ່ວ່າຄ່ອນຂ້າງຈະຫຼາຍ. ການຖ່າຍທອດເທັກໂນໂລຢີກໍຄືຕ່ຳເນາະ ເພາະວ່າສ່ວນໃຫຍ່ນັ້ນຈະເປັນຈີນທີ່ວ່າເຂົ້າມາຄວບຄຸມການກໍ່ສ້າງທັງໝົດ ກໍຄືບໍ່ໄດ້ອົງຄວາມຮູ້ຈາກຈີນຄືກັບວິສະວະກອນຂອງໄທ ທ່ານຜູ້ຊົມ. ເຊິ່ງການຄວບຄຸມໂຄງການກໍຍັງຕ່ຳເນາະ ເພາະວ່າຈີນນັ້ນກໍມີບົດບາດໃນການເຂົ້າມາຄວບຄຸມຫຼາຍກວ່າ ເພາະຈີນນັ້ນຖືຫຸ້ນຫຼາຍກວ່າ ແລ້ວກໍຍັງປ່ອຍກູ້ອີກບໍ່ ທ່ານຜູ້ຊົມ. ອິນໂດເນເຊຍກໍຄືການຄວບຄຸມໜີ້ກໍຍັງຕ່ຳເນາະ, ການຖ່າຍທອດເທັກໂນໂລຢີກໍຕ່ຳເຊັ່ນດຽວກັນ, ການຄວບຄຸມໂຄງການກໍຕ່ຳເຊັ່ນດຽວກັນ ທ່ານຜູ້ຊົມ. ມາເລເຊຍກໍຄືການຄວບຄຸມໜີ້ປານກາງເນາະ, ການຖ່າຍທອດເທັກໂນໂລຢີກໍຄືປານກາງ ແລ້ວກໍການຄວບຄຸມໂຄງການກໍປານກາງ ທ່ານຜູ້ຊົມ. ກໍປະມານນີ້ລະ ເລື່ອງຂອງໃນ EP ນີ້ເນາະ, ຖ້າວ່າທຽບກັບປະເທດໄທກັບບັນດາປະເທດຕ່າງໆ ເຊັ່ນວ່າສາມປະເທດທີ່ຍົກມາທີ່ວ່າໄດ້ເຂົ້າໂຄງການ BRI ຄົງເຊັ່ນດຽວກັບຈີນ ທ່ານຜູ້ຊົມ, ແລ້ວກໍເຖິງວ່າຈະສຳເລັດໄວກວ່າໄທກໍຕາມ, ແຕ່ວ່າໃນເລື່ອງຂອງການເຈລະຈາຕໍ່ລອງ ແລ້ວກໍການໄດ້ປຽບເສຍປຽບນັ້ນ ກໍຄືຍັງເປັນຂອງຈີນຢູ່ເນາະ, ເພາະຈີນນັ້ນຍັງເຂົ້າມາມີບົດບາດໃນການຄວບຄຸມ ແລ້ວກໍເປັນເຈົ້າໜີ້ ທ່ານຜູ້ຊົມ. ແຕ່ວ່າໄທນັ້ນກໍຄືລົງທຶນເອງ ແລ້ວກໍມີການກໍ່ສ້າງເອງຈາກໂນຮາວ ຈາກອົງຄວາມຮູ້ທີ່ວ່າຈີນນັ້ນຖ່າຍທອດໃຫ້ກັບວິສະວະກອນໄທແມ່ນບໍ່? ແລ້ວກໍມີສິດຄວບຄຸມເອງ 100% ທ່ານຜູ້ຊົມ, ກໍຄືເປັນຂອງໄທ 100% ເນາະ. ກໍປະມານນີ້ ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີຕົວໃດຢາກຈະມາແລກປ່ຽນໂອ້ລົມກັນ ກໍເຕັມທີ່ຄອມເມັນໄດ້ເລີຍ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຟັງ, ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.